ໝາກພິກເນົ່າກ່ອນສຸກ ມັນເກີດຈາກສາເຫດຫຍັງເນາະທຸກຄົນນີ້. ໂດຍສະເພາະໜ້າແລ້ງແບບນີ້ເນາະ ມັນມັກເກີດໝາກພິກເນົ່າ ມັນເນົ່າກ່ອນສຸກເນາະ ມັນເນົ່າແລ້ວກະມັນຫຼົ່ນເນາະທຸກຄົນເນາະ. ກ່ອນອື່ນກະກາບສະບາຍດີພີ່ນ້ອງທີ່ຮັກກະເສດເບິດທຸກຄົນເດີ. ຕອນນີ້ພີ່ນ້ອງຢູ່ໃນຊ່ອງຮັກກະເສດກັບບ່າວວົງ ສປປ ລາວເນາະ. ມື້ນີ້ວົງຈະພາພີ່ນ້ອງມາເບິ່ງປູກໝາກພິກນີ້ລະດູແລ້ງເນາະ. ສ່ວນຫຼາຍມັນຈະມັກເປັນໃນຊ່ວງລະດູແລ້ງເນາະ ສຳລັບໝາກພິກ ມັນຈະມັກເນົ່າເນາະພີ່ນ້ອງເນາະ. ມັນເນົ່າກ່ອນມັນຈະສຸກຫັ້ນນະ ແລ້ວມັນກະຫຼົ່ນ ມັນຍັງບໍ່ແດງແບບນີ້ຊ້ຳເນາະ. ນີ້ເຫັນບໍ່? ອັນນີ້ກະເນົ່າຄືກັນເນາະ ເພາະວ່າຢູ່ສວນນະ ຈະບໍ່ໄດ້ເນັ້ນສານເຄມີມາກຳຈັດເນາະ ຈະປ່ອຍໄວ້ຕາມທຳມະຊາດເລີຍພີ່ນ້ອງເອີຍ. ສຳລັບຢູ່ສວນວົງເດີ ນີ້ເຫັນບໍ່? ມັນຊິມັກເນົ່າ ອັນນີ້ເຂົາເອີ້ນວ່າມັນເປັນກຸ້ງແຫ້ງເນາະ ກຸ້ງແຫ້ງແລ້ວກະມັກເນົ່າ. ມື້ນີ້ຊິພາພີ່ນ້ອງມາຮູ້ຕົ້ນເຫດ ແລ້ວກະຮູ້ວິທີຮັກສາເນາະ. ກະຄືມັນເກີດຈາກພວກແມງວັນທອງເນາະ ແມງວັນທອງທີ່ມັນເປັນໂຕສີເຫຼືອງໆຫັ້ນນະ ມັນຈະມາວາງໄຂ່ໃສ່ເນາະ. ກະຄືມັນເຫັນໝາກພິກເຮົານີ້ແຫຼະເນາະພີ່ນ້ອງເນາະ ມັນຈະມາວາງໄຂ່ໃສ່ໝາກພິກເຮົາເນາະ. ມັນຈະເຈາະຮູເຂົ້າໄປ ມັນຈະເຈາະເນາະ ມັນຈະເຈາະໃນໝາກພິກເຮົານີ້ແຫຼະ ແລ້ວມັນກະເຂົ້າໄປວາງໄຂ່ໃສ່. ໃນບັດທີນີ້ນະ ໝາກພິກເຮົາມັນຈະ ກ່ອນທີ່ໝາກພິກເຮົາມັນຈະສຸກເນາະ ມັນກະເລີຍເຮັດໃຫ້ໝາກພິກເຮົານະມັນເນົ່າກ່ອນເນາະພີ່ນ້ອງເນາະ ເພາະວ່າມີແມງໄມ້ເຂົ້າໄປໄຂ່ໃສ່ແລ້ວເດ້ເນາະ. ມັນມີແມງໄມ້ເຂົ້າໄປໄຂ່ໃສ່ແລ້ວມັນກະເນົ່າເນາະ. ນີ້ມັນອາດຊິເປັນກຸ້ງແຫ້ງ ຫຼືວ່າມັນເນົ່າແບບນີ້ເນາະ ເປັນໂລກກຸ້ງແຫ້ງໂຕນີ້ເນາະ. ນີ້ເຫັນບໍ່? ກະຈະມີແຕ່ພວກແມງວັນທອງຫັ້ນແຫຼະເນາະ. ຖ້າແມງວັນທອງບໍ່ມາໄຂ່ໃສ່ນີ້ກະ ມັນຈະບໍ່ຄ່ອຍເປັນຫຍັງເນາະ ສຳລັບໝາກພິກ. ສຳລັບໂລກໝາກພິກກະຈະມີພວກເຊື້ອລາ ເຊື້ອລາກະຈະມັກເນົ່າມັກເປື່ອຍເນາະ. ນອກຈາກນັ້ນກະຈະມີພວກແມງວັນທອງເນາະທຸກຄົນເນາະ. ນີ້ ວິທີກຳຈັດບໍ່ໃຫ້ແມງວັນທອງມັນມາໄຂ່ໃສ່ກະຄື ເຮົາຕ້ອງສີດພົ່ນຢາເດີພີ່ນ້ອງເດີ ສີດພົ່ນຢາໃສ່ ອາດຈະເປັນພວກຊີວະພາບ ຊີວະພັນ ກະທຸກມື້ນີ້ກະຈະມີໄຕໂຄໂດມາເນາະ ໄຕໂຄໂດມາສາມາດກຳຈັດແມງໄມ້ເນາະ. ແຕ່ວ່າເຮົາຕ້ອງສີດ ອາດຈະເປັນສີດທຸກທິດເນາະພີ່ນ້ອງ ສີດທຸກທິດ ເພື່ອຈະບໍ່ໃຫ້ແມງວັນທອງນີ້ນະ ມັນມາໄຂ່ໃສ່ເນາະ ຫຼືວ່າອາດຈະເປັນສູດນ້ຳສົ້ມຄວັນໄມ້ກະໄດ້ເນາະ. ເຮົາເອົາມາສີດໃສ່ເນາະ ສີດໃສ່ນີ້ແຫຼະ ສີດໃສ່ທຸກໆ 7 ມື້ ຫຼືວ່າ 5 ມື້ກະໄດ້ເນາະ ສຳລັບເຮົາປູກກິນ. ນີ້ສຳລັບຢູ່ສວນວົງຫັ້ນນະ ບໍ່ໄດ້ປູກ ບໍ່ໄດ້ສີດເນາະພີ່ນ້ອງເນາະ ປູກໄວ້ຕາມທຳມະຊາດເລີຍເນາະ ເພາະວ່າບໍ່ຄ່ອຍມີເວລາເຮັດຫຼາຍຢ່າງແຮງເນາະຊ່ວງນີ້. ແລະກະສຳລັບຄົນທີ່ປູກຫຼາຍໆເນາະ ເຂົາເຈົ້າປູກແບບວ່າ ປູກແບບເປັນ 5-6 ໄຮ່ ປູກແບບຫຼາຍໆໄປເລີຍຫັ້ນນະ ເຂົາເຈົ້າກະຈະມີຢາເນາະ ພວກຢາຂ້າແມງວັນທອງຫັ້ນນະ. ແລ້ວກະອີກອັນໜຶ່ງມັນຈະມີກັບດັກເນາະພີ່ນ້ອງເນາະ ເຂົ້າໄປລອງເຂົ້າໄປຊອກຫາໃນເນັດເບິ່ງ ມັນຈະມີກັບດັກແມງວັນທອງເນາະ ແລະມັນກະຈະມີກິ່ນລໍ້ແມງວັນທອງຫັ້ນນະ ເຂົ້າໄປໃນກັບດັກໂຕນັ້ນເນາະ ແລະມັນກະຈະຊ່ອຍ ເຂົາເອີ້ນວ່າລົດປະລິມານຂອງແມງວັນທອງທີ່ຈະມາໄຂ່ໃສ່ຕົ້ນໝາກພິກເຮົານະ ໄດ້ດີເລີຍແຫຼະເນາະ. ພີ່ນ້ອງລອງເຂົ້າໄປຫາຊອກຊື້ເບິ່ງກະໄດ້ເນາະໃນອິນເຕີເນັດ ເພາະວ່າທຸກມື້ນີ້ມັນມີພວກຢາຂ້າແມງໄມ້ເນາະ ອາດຈະເປັນຢາຂ້າແມງວັນທອງຕ່າງໆເນາະ ຫຼືວ່າໃຜທີ່ມັກເຄມີກະໃຊ້ໄດ້ເນາະ ສຳລັບໃຜທີ່ບໍ່ມັກເຄມີກະໃຊ້ໄດ້ ເພາະວ່າທຸກມື້ນີ້ຢາເຮົາມັນໄປໄກແຮງແລ້ວເນາະທຸກຄົນເນາະ. ເພາະວ່າຈະເປັນຢາຂ້າແມງໄມ້ ກະຈະມີພວກຊີວະພາບ ຊີວະພັນເນາະ. ໂດຍສະເພາະນີ້ ໃຜທີ່ເຮັດສວນຕ້ອງມີຕິດສວນໄວ້ເດີ ສຳລັບໄຕໂຄໂດມາເນາະ ມັນຈະມີຢາຂ້າເຊື້ອລາ ແລະກະຢາກຳຈັດແມງໄມ້ເນາະພີ່ນ້ອງ ລອງເຂົ້າໄປຊອກຊື້ເບິ່ງເນາະ. ແລະກະໃຜທີ່ຢາກໃຊ້ນ້ຳສົ້ມຄວັນໄມ້ ກະຫາຕາມບ້ານຕາມເຮືອນເຮົາກະໄດ້ເນາະພີ່ນ້ອງ ຫຼືວ່າຫາຊື້ຕາມເນັດ. ທຸກມື້ນີ້ ໂອ້ຍ ຢາຫາຊື້ງ່າຍເນາະ ເຮົາບໍ່ຈຳເປັນຕ້ອງມີຮ້ານກະເສດໃກ້ໆບ້ານ ເຮົາສາມາດສັ່ງຊື້ອອນລາຍໄດ້ເດີພີ່ນ້ອງເດີ. ກະຄືຢາຂ້າແມງວັນທອງເນາະ ໃນເນັດກະມີເນາະ. ສຳລັບໃຜທີ່ປູກບໍ່ຫຼາຍກະແນະນຳໃຊ້ຊີວະພັນ ຊີວະພາບຫຼາຍກວ່າເດີ. ນີ້ກະຊິມີສ່ຳນີ້ແຫຼະເນາະພີ່ນ້ອງເນາະ ສຳລັບສາເຫດ ແລະກະວິທີແກ້ໄຂເນາະ ລອງໄປຫາຊອກຊື້ເບິ່ງເນາະພີ່ນ້ອງເນາະ. ຈັ່ງໃດກະຂອບໃຈທຸກຄົນທີ່ເບິ່ງວິດີໂອນີ້ຈົນຈົບເດີທຸກຄົນ. ພໍ້ກັນວິດີໂອໜ້າເນາະ.